ສະບາຍດີເນາະ, ມື້ນີ້ຊິມາສອນວິທີການເປີດຮອດສະປອດ ຫຼືເອີ້ນກັນວ່າເປີດ ເອີ້ນເວົ້າແບບງ່າຍໆກະປ່ອຍວາຍຟາຍເນາະ ຈາກໂທລະສັບອອກໄປຫາເຄື່ອງອື່ນເນາະ ເພື່ອໃຫ້ເຄື່ອງອື່ນໄດ້ໃຊ້ອິນເຕີເນັດນຳເນາະ ຫຼືວ່າຊິປ່ອຍເຂົ້າເຄື່ອງຄອມພິວເຕີໂນ້ດບຸກ ທັງຫຼາຍໆຢ່າງແຫຼະເນາະ ຫຼືວ່າປ່ອຍອິນເຕີເນັດໃຫ້ຜູ້ອື່ນໃຊ້ນຳຫັ້ນແຫຼະ. ເຊິ່ງໂທລະສັບໜ່ວຍໜຶ່ງນີ້ກໍຈະໃຊ້ໄດ້ຢູ່ປະມານ 10 ເຄື່ອງເນາະ. ເພື່ອການເສຍເວລາເນາະ ເຮົາເຂົ້າໄປເບິ່ງວິທີການເປີດຮອດສະປອດກັນເລີຍ. ສຳລັບການເປີດຮອດສະປອດນີ້ ມັນກໍຊິມີຄວາມແຕກຕ່າງກັນໄປເນາະ, ບາງໜ່ວຍອາດຈະມາເປີດຢູ່ນີ້ເລີຍ ນີ້ເນາະ, ບາງໜ່ວຍອາດຈະເລື່ອນຈາກໜ້າຈໍລົງມາເນາະ, ໜ້າຈໍເທິງລົງມາແລ້ວກໍຈະເຫັນຂຽນວ່າຮອດສະປອດ ເປັນພາສາໄທ ຫຼືພາສາອັງກິດເນາະ, ຮອດສະປອດມືຖືເນາະ ຈັ່ງຊີ້ເນາະ. ນີ້ ຄລິກເຂົ້າມາແລ້ວກໍຈັ່ງຊີ້ ແລ້ວກໍຕິກໃຫ້ມັນຮຸ່ງເນາະ ແລ້ວກໍໄດ້ເລີຍເນາະ, ແລ້ວກໍໃຫ້ເຊື່ອມອິນເຕີເນັດເລີຍ. ແບບທີ່ນີ້ຈະເປັນງ່າຍໆສຸດເນາະ. ສ່ວນວິທີທີສອງເນາະ ບາງຄົນອາດຈະບໍ່ເຂົ້າໃຈວິທີໜຶ່ງ ມາເບິ່ງວິທີທີສອງ. ວິທີສອງເນາະ ກົດທີ່ເມນູເນາະ ເລື່ອນໄປທີ່ເຊັດຕິງ ຫຼືການຕັ້ງຄ່າເນາະ, ເຊັດຕິງ ຕັ້ງຄ່ານີ້ເນາະ ແລ້ວໃຫ້ໄປທີ່ການເຊື່ອມຕໍ່. ແລ້ວໃຫ້ເລືອກໄປທີ່ຮອດສະປອດ ແລະ ອິນເຕີເນັດເນາະ. ຈາກນັ້ນໃຫ້ໄປທີ່ຮອດສະປອດ ຕິກໝາຍຖືກຮອດສະປອດ ຂຶ້ນຕິກ ຕິກເນາະ ໃຫ້ມັນຮຸ່ງຈັ່ງຊີ້ເນາະ ແລ້ວກໍໄດ້ແລ້ວເນາະ ງ່າຍໆເນາະ. ທຸກຄົນສາມາດເຮັດໄດ້ເນາະ.